ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມາພົບມາພໍ້ກັນຄືເກົ່າເນາະ ຂອງມື້ວັນອາທິດເນາະພີ່ນ້ອງ ມື້ນີ້ກໍໄດ້ເນາະ. ເນາະພີ່ນ້ອງ ຫາກໍເຫັນແດດເນາະ ມື້ນີ້ກໍໄດ້ ເນື່ອງຈາກຝົນຕົກຫຼາຍມື້ເນາະ ຕິດຕໍ່ເນື່ອງກັນ ໄປໃສມາໃສກໍຈົນຊິບໍ່ໄດ້ເນາະ ມື່ນຫູມື່ນຕາກໍບໍ່ຢາກຂຶ້ນເນາະພີ່ນ້ອງ ຝົນແທ້ຝົນວ່າປີນີ້ກໍໄດ້ເນາະ. ມື້ນີ້ກໍໄດ້ ເຮົາກໍຊິພາທຸກຄົນມາຢ້ຽມໄຮ່ຢ້ຽມນາເດີ ມື້ນີ້ເດີເນາະ ນາຂອງຂ້າພະເຈົ້າເອງນີ້ແຫຼະເນາະ. ຢ້ຽມນາຢູ່ບ້ານໂຄກມື້ນີ້ ເປັນນາຫວ່ານເນາະ. ມື້ນັ້ນເຮົາພາທຸກຄົນໄປຢ້ຽມນາຢູ່ບ້ານນ້ຳພຸເນາະ ເປັນນາຢອດໂຕນະ. ເຮົາເຮັດນາຫຼາຍແບບເນາະ ກໍເລີຍວ່າເຮັດເບິ່ງວ່າໂຕໃດຢອດກັບຫວ່ານ ໂຕໃດມັນຊິໄດ້ດີກວ່າກັນເນາະ. ນາຢອດ ນາດຳ ນາຫວ່ານເນາະ ທາງທີມງານເຮົາເຮັດເບິດ ເຮັດທົດສອບເບິດເນາະ. ເຮົາກໍຊິໄດ້ພາທຸກຄົນໄປເບິ່ງກັນມື້ນີ້ເນາະ. ເນື່ອງຈາກບັນຍາກາດມື້ນີ້ກໍລົມເຢັນດີພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາເນາະ. ຖືວ່າຝົນຟ້າອາກາດມື້ນີ້ກໍບໍ່ໄດ້ຕົກ ມື້ນີ້ກໍໄດ້ ແຕ່ວ່າກໍຄຶ້ມຢູ່ເນາະ ກໍສຽງກໍຫຶ້ງຟ້າ ຫຶ້ງໃຕ້ຫຶ້ງເໜືອຢູ່ ສຽງຟ້າດັງກໍໄດ້ເນາະ. ໄປ ມາເບິ່ງໄຮ່ນາກັນ ເພາະວ່າທາງອ່າວເພິ່ນໂທມາວ່າຄັນນາຂາດເນາະ ຝົນຕົກແຮງໂພດ. ໄປ ປຶບປັບເນາະພີ່ນ້ອງ. ໂອ້ ຄັນນາຜູ້ຂ້າຂາດເລີຍເນາະ ເຂົ້າບັກງາມໆໜຶ່ງພີ່ນ້ອງເອີຍ. ນີ້ ມັນລົ້ນເນາະ ຖືວ່າຂາດເລີຍ ລົງໄປໃສ່ນາເຖົ້າພໍ່ເພິ່ນຢູ່ລຸ່ມ. ອັນນີ້ແມ່ນນາຫວ່ານເດີພີ່ນ້ອງເດີ ໂຕນີ້ເດີ. ນີ້ ນາຫວ່ານເຂົ້າມັນກໍຊິຕັນຕຶກແບບນີ້ເລີຍເນາະ ເພາະວ່າມັນບໍ່ມີຮ່ອງບໍ່ມີຫຍັງເລີຍເດ້ ເຫັນບໍ່? ນາຫວ່ານກໍຊິປະມານນີ້ເນາະ. ເດ້ ເພາະວ່າຫຍ້າໂຍະກໍບໍ່ຫຼາຍປານໃດປີນີ້ເນາະ. ຄັນນາຂາດເນາະພີ່ນ້ອງ ທາງອ່າວເພິ່ນກໍເລີຍລອກໜ້າຄັນນານີ້ໄປໃສ່ໄປປ້ານເນາະ ພໍໄດ້ໃຫ້ນ້ຳຢູ່ນ້ຳຂັງໄວ້. ໂອ້ ເຂົ້າກຳລັງຂຶ້ນກຳລັງງາມພີ່ນ້ອງເອີຍ ນາທີມງານກໍໄດ້ເນາະ. ຫາກໍມາຢ້ຽມພີ່ນ້ອງເອີຍ ຝົນມັນຕົກເອົາແທ້ເອົາວ່າເນາະ ຝົນກໍຕົກຫຼາຍມື້ຊ້ອນກັນ ຄືຢາກມາກໍມາບໍ່ໄດ້ເນາະ ຝົນຕົກທາງບ້ານກໍເປື້ອນ ເປື້ອນ ທາງເຂົ້າບ້ານກໍໄດ້ ເປັນຂຸມຄຸລຸກຄຸກຄິກເນາະ. ແຕ່ວ່າເຂົ້າມັນແກ່ແລ້ວພີ່ນ້ອງ ມັນກໍເລີຍສີອອກສີເຫຼືອງໆໜ້ອຍໜຶ່ງເນາະ ເຂົ້າແກ່ແລ້ວເນາະ ເພາະວ່າມັນກົມມັນກໍມີເດ້ທຸກຄົນເອີຍ ເຂົ້ານີ້ມັນກົມນຳກໍມີແລ້ວ. ຫຍ້າໃນຄັນນາກໍຫຼາຍ ຫົກກໍຫົກ ນີ້ ນາເຮົາ ເຂົ້າກໍງາມເນາະ ເຫັນບໍ່? ນາຫວ່ານ ຢູ່ບ້ານໂຄກໃຫຍ່ເນາະພີ່ນ້ອງ ນາທີມງານລົດໄຖດ່ວນ. ມື້ນີ້ກໍຝົນຟ້າອາກາດບໍ່ຕົກເນາະ ເຮົາກໍໄດ້ມາເບິ່ງ ມາຈອບເບິ່ງ. ທາງອ່າວເພິ່ນໂທບອກວ່າຄັນນາຂາດເດີ ມາເບິ່ງແດ່ເດີ ກໍມາເບິ່ງເນາະ ມາເບິ່ງຊື່ໆແຫຼະເນາະພີ່ນ້ອງ. ແທ້ຈິງຄັນນາເພິ່ນປ້ານໄວ້ໃຫ້ລຽບຮ້ອຍແລ້ວ ທາງອ່າວເພິ່ນປ້ານໃຫ້ແລ້ວເນາະ. ຫຍ້າກໍຕາຍພີ່ນ້ອງເອີຍ ເພາະວ່າອັນນີ້ ທາງທີມງານເຮົາໃຊ້ຢາສີດຫຍ້າເນາະ ຢາຂ້າຫຍ້າ ແບບຕາຍເລີຍນີ້ ເຫັນບໍ່ນີ້ ເຫັນບໍ່ ມັນຕາຍ ມັນຊິ ໂອ້ຍ ບວມທົ່ວ ນີ້ມັນຊິຕາຍ ມັນຊິດຳໆແບບນີ້ເລີຍ ດຳໆແບບນີ້ເນາະ. ແຕ່ນາຢອດທາງນາຢູ່ນ້ຳພຸນະ ພໍ່ຄ້າແມ່ນບໍ່ໄດ້ໃຊ້ຢາຂ້າຫຍ້າເດີ ນາທົ່ງນັ້ນເນາະ. ແຕ່ພໍ່ຄ້າກໍເລີຍມາລອງໃຊ້ກັບນາທົ່ງນີ້ເບິ່ງເນາະ ເພາະວ່ານາທົ່ງນີ້ເຮົາ ປີນີ້ເຮົາບໍ່ໄດ້ປັບບໍ່ໄດ້ຫຍັງເນາະ ມັນເປັນນາເກົ່າແລ້ວ ກໍເລີຍຢ້ານມັນມີຫຍ້າຂຶ້ນເນາະ ເຮົາກໍເລີຍໄດ້ໃຊ້ຢາຂ້າຫຍ້າລອງເບິ່ງເນາະ. ຖືວ່າຕາຍຄັກເນາະ ຢາຂ້າຫຍ້າກໍໄດ້ ເຫັນບໍ່ ແບບວ່າຫຍ້າແບບນີ້ນະພີ່ນ້ອງ ນີ້ໆໆ ຫຍ້າແບບນີ້ ມັນຊິຕາຍ ມັນຊິດຳໆ ເປັນຜຸຍເລີຍເນາະ. ນີ້ກໍເຫຼືອແຕ່ຫຍ້າໂຕນີ້ ມັນເກີດມາໃໝ່ເດ້ໂຕນີ້ເນາະ ຈັກຫຍ້າອີ່ຫຍັງ ພໍ່ຄ້າກໍບໍ່ຈັກເນາະ. ນີ້ເຫັນບໍ່ ບ່ອນມັນຕາຍມັນຊິຕາຍເປັນເທົາ ເກີດເປັນຜຸຍໃຫ້ເຂົ້າເຮົາກິນເລີຍເນາະ ຫຼືວ່າເຮັດຜຸຍໃຫ້ເຂົ້າເລີຍ. ນີ້ບ່ອນຫຍ້າມັນຕາຍນີ້ເນາະ. ໂອ້ ນາເຮົາກໍຊິປະມານນີ້ແຫຼະ. ເຂົ້າປີນີ້ກໍຖືວ່າສົມມາພາຄວນຄັກຢູ່ເນາະ. ແຕກກົກແຕກກໍດີຢູ່ເນາະພີ່ນ້ອງ. ໂອ້ ໂຕ ນ້ຳເຕັມໄຮ່ເຕັມຄັນເລີຍ. ນານ້ຳພຸຫາແມ່ນບໍ່ໄດ້ໃສ່ຢາຂ້າຫຍ້າເນາະທຸກຄົນ ເພາະວ່ານາປັບໃໝ່ເດ້ ເພາະວ່າຫຍ້າກໍຊິມີບໍ່ຫຼາຍເນາະ ເພາະວ່ານາປັບປີນີ້ເນາະ ກໍເລີຍໄດ້ເຮັດເຂົ້າໃສ່ເລີຍ ມັນກໍເລີຍບໍ່ມີຫຍ້າປານໃດເນາະ ເພາະວ່ານາຫວ່ານທົ່ງນີ້ ເພາະວ່າເປັນນາເກົ່າແລ້ວ. ທາງທີມງານເຮົາກໍໄດ້ລອງທົດສອບເບິ່ງຢາຂ້າຫຍ້າເນາະ ກໍຖືວ່າໂອເຄຢູ່ພີ່ນ້ອງເອີຍ. ຫຍ້າກໍຖືວ່າຕາຍຢູ່ເນາະ. ນີ້ ເຂົ້າກໍງາມ ງາມຄັກ. ຫຍ້າໃນຄັນນາກໍຫົກໆ ເບິ່ງດູນີ້. ໂອ້ ໃນໄຮ່ນາເຕັມອະຍະເລີຍບາດນີ້. ຫວ່າງນີ້ນະ ມັນມີໄຮ່ດຽວນີ້ເນາະພີ່ນ້ອງ ທີ່ວ່າມັນບໍ່ງາມ ຫຍ້າຫຼາຍ ເພາະວ່າເປັນຫຍັງ ຄັນນາມັນຂາດຢູ່ບ່ອນນັ້ນເນາະ ນ້ຳລະບໍ່ມີຢູ່ນີ້ ແລ້ວມັນເຮັດໃຫ້ຫຍ້າເກີດຂຶ້ນຫຼາຍເນາະ. ພຸ້ນລະພີ່ນ້ອງ ມີແຕ່ຕົກແລ້ງ ກ່ຽວເຂົ້າ ຕັດກົກເຂົ້າແລ້ວເນາະ ຊິມາປັບໃໝ່ນາໄຮ່ນີ້. ກົກຂາມນີ້ກໍຊິໄດ້ເອົາລົງສອງກົກນີ້ເນາະ ຊິເອົາອອກເບິດ ຕີເປັນໄຮ່ນາແບບໃໝ່ອີກ ໃຫ້ມັນບໍ່ມີກົກໄມ້ນະບາດນີ້ ເພາະວ່າກົກໄມ້ກົກຂາມມັນກໍເຖົ້າແລ້ວເນາະ ຫຼາຍໆປີແລ້ວພີ່ນ້ອງເອີຍ ຕັ້ງແຕ່ອັນຂ້າຍັງນ້ອຍພຸ້ນແຫຼະ ເກີດມາກໍເຫັນໂລດກົກຂາມກົກນີ້ເນາະ. ເຮັດໃຫ້ນ້ຳຫາກະຢູ່ເນາະ ຂະໜາດຄັນຂາດຢູ່ພຸ້ນເດ້ພີ່ນ້ອງ ພຸ້ນຢູ່ບ່ອນຕໍໄມ້ຂາວໆພຸ້ນເນາະ. ຄັນນາຂາດມັນເປັນຮ່ອງເລິກຢູ່ຫັ້ນນະ ປ້ານແນວໃດກໍບໍ່ຢູ່ເນາະ. ມາອີກປີໜ້າຊິໄດ້ຕັດຄັນບ່ອນຕໍ່ຂາມມາຊື້ພີ້ເລີຍເນາະ ຊິຫຍັບອອກມາຈາກໜ້າຫ້ອງໜ້ອຍໜຶ່ງ ເພາະວ່າຫ້ອງມັນເລິກ ມັນເປັນຮູ ມີງູມີຫຍັງດັນເນາະພີ່ນ້ອງ. ເດ້ ເຂົ້ານາປີນີ້ກໍຖືວ່າໂອເຄຢູ່ເນາະ ເນາະພີ່ນ້ອງ. ແຕ່ລະໄຮ່ກໍຖືວ່າງາມເນາະ ງາມຄັກ ໂອ້ ຂຽວ ກຳລັງແຕກກົກແຕກກໍເນາະພີ່ນ້ອງ. ແບບນີ້ແຫຼະພີ່ນ້ອງເອີຍ ຢູ່ໄຮ່ຢູ່ນາກໍແບບໜຶ່ງເນາະ. ຫາກໍອອກມາແຕ່ຮ້ານເນາະທຸກຄົນ ຂາຍຂອງ ໄປໃສມາໃສບໍ່ໄດ້ ຝົນຕົກເນາະ. ມື້ນີ້ຝົນເຊົາກໍໄດ້ຖືໂອກາດມາຢ້ຽມເບິ່ງໄຮ່ເບິ່ງນາເນາະ ຖືວ່າງາມຢູ່. ຊັ້ນແຫຼະພີ່ນ້ອງເອີຍ ຝາກຕິດຕາມຜົນງານເນາະ ຄລິບເຮົາໄປເລື້ອຍໆ. ເຮົາມີຫຍັງລົງແດ່ເນາະ ຖ້າຕິດຕາມເຄື່ອງຂອງ ໃກ້ຊິຮອດແລ້ວພີ່ນ້ອງເອີຍ ບຸນຫໍ່ເຂົ້າເນາະ ບຸນໝາກໄມ້ ຈັກໜ່ອຍ ຖ້າຕິດຕາມເບິ່ງວ່າປີນີ້ເຮົາຊິໄດ້ໝາກໄມ້ຫຍັງແດ່ມາໃຫ້ພີ່ໃຫ້ນ້ອງຊື້ ໃຫ້ພີ່ໃຫ້ນ້ອງຂາຍເນາະ ຖ້າເບິ່ງເດີ ຝາກຕິດຕາມນຳກັນພີ່ນ້ອງ. ສຳລັບຄລິບນີ້ກໍສ່ຳນີ້ແຫຼະເນາະ ສະບາຍດີພີ່ນ້ອງເອີຍ.